ສະບາຍດີທ່ານຜູ້ຊົມ. 70 ປີແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວ ດ້ວຍບາດກ້າວທີ່ໜັກແໜ້ນຂອງກຳລັງປະກອບອາວຸດກອງທັບປະຊາຊົນລາວນັ້ນ, ເຫຼົ່າຮົບສ້າງແສງ ແມ່ນໜຶ່ງໃນກຳລັງແຮງຂອງກອງທັບປະຊາຊົນລາວ ທີ່ໄດ້ຮັບການປັບປຸງກໍ່ສ້າງຕົນເອງ ນັບແຕ່ມື້ກຳເນີດເກີດຂຶ້ນໃນສະໄໝສົງຄາມຕໍ່ສູ້ປົດປ່ອຍຊາດ ຈົນສາມາດຍາດໄດ້ໄຊຊະນະເປັນກ້າວໆມາ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການໃນໄລຍະພາລະກິດຕໍ່ສູ້ກູ້ຊາດ. ເຫຼົ່າຮົບສ້າງແສງກອງທັບປະຊາຊົນລາວ ຈຶ່ງໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 23 ຕຸລາ 1954 ຫາ 23 ຕຸລາ 2019 ຄົບຮອບ 65 ປີ. ເນື່ອງໃນໂອກາດວັນທີ່ມີຄວາມໝາຍຄວາມສຳຄັນນີ້, ເຫຼົ່າຮົບສ້າງແສງຈຶ່ງໄດ້ຈັດພິທີສະແດງວຽກງານຮັບປະກັນສ້າງແສງຂຶ້ນ ດ້ວຍບັນຍາກາດຟົດຟື້ນ ແລະ ຄຶກຄື້ນ. ສ່ວນບັນຍາກາດຈະເປັນແນວໃດນັ້ນ, ເຊີນທ່ານຕິດຕາມຮັບຊົມ. ເພື່ອເຮັດໃຫ້ການສະເຫຼີມສະຫຼອງວັນສ້າງຕັ້ງເຫຼົ່າຮົບສ້າງແສງ ວັນທີ 23 ຕຸລາ 1954 ຫາ 23 ຕຸລາ 2019 ຄົບຮອບ 65 ປີ ເຕັມໄປດ້ວຍບັນຍາກາດຟົດຟື້ນ, ທັງເປັນການສ້າງໃຫ້ນາຍ ແລະ ພົນທະຫານໃນເຫຼົ່າຮົບສ້າງແສງ ມີຄວາມເຂັ້ມແຂງຊຳນິຊຳນານໃນການເຄື່ອນໄຫວປະຕິບັດໜ້າທີ່ວິຊາສະເພາະນັ້ນ, ກົມສ້າງແສງ ກົມໃຫຍ່ເສນາທິການກອງທັບ ໄດ້ຈັດການສະແດງວຽກງານຮັບປະກັນສ້າງແສງ ຢູ່ໂຮງຮຽນສ້າງແສງ ບ້ານປາກຊາບ ເມືອງໄຊທານີ ນະຄອນຫຼວງວຽງຈັນ. ໃນພິທີມີສະຫາຍ ພົນຈັດຕະວາ ພັນແສງ ບຸນພັນ ຫົວໜ້າກົມອົບຮົມ ກົມໃຫຍ່ເສນາທິການກອງທັບ, ມີຄະນະນຳກະຊວງປ້ອງກັນປະເທດ ພ້ອມແຂກຖືກເຊີນເຂົ້າຮ່ວມ. ການສະແດງວຽກງານຮັບປະກັນສ້າງແສງໃນຄັ້ງນີ້ ແມ່ນຄວາມເອກອ້າງທະນົງໃຈຂອງພະນັກງານນັກຮົບໃນເຫຼົ່າຮົບສ້າງແສງ ຕະຫຼອດໄລຍະ 65 ປີ, ສະແດງໃຫ້ເຫັນເຖິງບາດກ້າວເຕີບໃຫຍ່ຂະຫຍາຍຕົວຂອງເຫຼົ່າຮົບ, ທັງເປັນການປັບປຸງກໍ່ສ້າງກຳລັງ, ເຮັດໃຫ້ນາຍ ແລະ ພົນທະຫານໃນເຫຼົ່າຮົບສ້າງແສງ ມີຄວາມຊຳນິຊຳນານ, ມີຄວາມເຂັ້ມແຂງທາງດ້ານຮ່າງກາຍ ເພື່ອກຽມພ້ອມປະຕິບັດໜ້າທີ່ການເມືອງອັນມີກຽດຂອງເຫຼົ່າຮົບທີ່ຂັ້ນເທິງໄດ້ມອບໝາຍໃຫ້. ການສະແດງວຽກງານຮັບປະກັນສ້າງແສງຂອງເຫຼົ່າຮົບສ້າງແສງໃນຄັ້ງນີ້ປະກອບມີ ເຕັກນິກພາຫະນະຂົວຟູ, ເອົາລົດຖັງຍານເກາະຂ້າມຜ່ານແມ່ນ້ຳໄປພາກສະໜາມ, ເຮືອກາໂນ, ເຮືອທ້ອງແບນ, ເຮືອກູ້ໄພ, ໝູ່ໝວດກວດກູ້ລະເບີດຍຸດທະວິທີເຫຼົ່າຮົບສ້າງແສງ, ໝູ່ເປີດທາງໄຂໝາກຝາບິນໃຫ້ມີລວງກວ້າງ, ລວງເລິກ, ຫ່າງຈາກຈຸດຊຸມຊົນ, ມີລັດສະໝີປອດໄພ ແລະ ແທດເໝາະກັບສະພາບຕົວຈິງ. ປະສານກັບເຫຼົ່າຮົບທະຫານອາກາດ ໂດຍນຳໃຊ້ເຮືອບິນເຮລິຄອບເຕີຈຳນວນໜຶ່ງ ເພື່ອສັງເກດການທາງອາກາດ. ສະຫາຍພັນເອກ ວຽງໄຊ ໄຊສະໝອນ ຫົວໜ້າກົມສ້າງແສງ ກົມໃຫຍ່ເສນາທິການກອງທັບ ໄດ້ໃຫ້ຮູ້ວ່າ ພື້ນຖານທັງໝົດເຫຼົ່ານີ້ ແມ່ນເຫັນໄດ້ການເຕີບໃຫຍ່ຂະຫຍາຍຕົວຂອງເຫຼົ່າຮົບສ້າງແສງ ໃນຍ່ານທາງ 65 ປີທີ່ຜ່ານມາ ແລະ ຍັງສະແດງໃຫ້ເຫັນເຖິງຄວາມສາມາດຂອງນາຍ ແລະ ພົນທະຫານຂອງເຫຼົ່າຮົບສ້າງແສງທີ່ຜ່ານການຝຶກແອບຮ່ຳຮຽນຈາກພຶດຕິກຳຕົວຈິງ, ຈາກພຶດຕິກຳແຫ່ງການກຳເນີດຂອງເຫຼົ່າຮົບສ້າງແສງ ໃນສົງຄາມຕໍ່ສູ້ປົດປ່ອຍຊາດຕ້ານຈັກກະພັດຜູ້ຮຸກຮານໃນເມື່ອກ່ອນ ມາເຖິງປັດຈຸບັນຈະເຫັນໄດ້ວ່າ ກຳລັງປະກອບອາວຸດກອງທັບປະຊາຊົນລາວ ເວົ້າລວມ, ເວົ້າສະເພາະແມ່ນເຫຼົ່າຮົບສ້າງແສງ ຍາມໃດກໍຄຽງບ່າຄຽງໄຫຼ່ກັບເຫຼົ່າຮົບຕ່າງໆ ຢ່າງສະເໝີຕົ້ນສະເໝີປາຍ, ພ້ອມທັງພັດທະນາຕົນເອງຢ່າງບໍ່ຢຸດຢັ້ງ. ມາປັດຈຸບັນເຫຼົ່າຮົບສ້າງແສງຍັງສືບຕໍ່ປະກອບສ່ວນອັນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ຕາມການມອບໝາຍຂອງກະຊວງປ້ອງກັນປະເທດ, ເຮັດໃຫ້ພະນັກງານນັກຮົບໃນເຫຼົ່າຮົບມີຜົນປະຊາຊົນ. ທ່ານຜູ້ຊົມ, ນັບແຕ່ມື້ສ້າງຕັ້ງເຖິງມື້ນີ້ ຈະເຫັນໄດ້ວ່າ ເຫຼົ່າຮົບສ້າງແສງກອງທັບປະຊາຊົນລາວ ບໍ່ພຽງແຕ່ຄຽງບ່າຄຽງໄຫຼ່ກັບເຫຼົ່າຮົບອື່ນໆເທົ່ານັ້ນ, ແຕ່ຍັງໄດ້ພັດທະນາຕົນເອງຢ່າງບໍ່ຢຸດຢັ້ງ, ບໍ່ວ່າຈະເປັນທາງດ້ານຈຳນວນພົນ ກໍຄືພາຫະນະຮັບໃຊ້. ດັ່ງນັ້ນ, ບັນດາຜົນງານເຫຼົ່ານີ້ຈຶ່ງເຕັມໄປດ້ວຍຄວາມພາກພູມໃຈຂອງນາຍ ແລະ ພົນທະຫານໃນທົ່ວເຫຼົ່າຮົບສ້າງແສງ. ຮ້ອຍເອກ ຄຳສິງ ຖ່າຍພາບ, ຮ້ອຍໂທ ແປ້ງ ນາມປ້ອງ ລາຍງານຈາກໂຮງຮຽນສ້າງແສງ.